ມາກິນນຳກັນ. ມັນຫອມມະມ່ວງກຳປັ້ນ ແຕ່ບາງຊື່ເພິ່ນຮ້ອງມະມ່ວງອັນແກ້ວຫົວຫຼຸບ. ກິນກັບກາເຟ ກາເຟຍັງໜ້ອຍໜຶ່ງນະ ບໍ່ເຫັນດອກ. ກໍໄດ້ເລີຍ ເຂົ້າກັນຢູ່ເດ້. ຖືວ່າຫວານເດ້. ບໍ່ແປກເຮົາກິນໝາກໄມ້ ກິນກາເຟຊະທີ່ ກັນບໍ່ຢາກເຂົ້າ. ພໍຂຶ້ນມາ. ລະດູໝາກມ່ວງແລ້ວເດ້ເນາະ ດຽວນີ້ເນາະ. ເປັນຫຍັງກິນສວຍເນາະ. ເຮົາກິນໝາກໄມ້ກັບກາເຟແລ້ວກໍບໍ່ຢາກເຂົ້າເດ້. ຖືວ່າແຊບເລີຍ. ຂະໜາດວ່າເປືອກມັນຢາກຂຽວ ຫວານຫອມ. ຄັນວ່າໝາກມ່ວງ ຖືວ່າໝາກມ່ວງແກ່ແລ້ວເດ້ ຄັນໝາກມ່ວງອ່ອນແລ້ວມັນຈະເປັນຈາງໆເນາະ. ແຊບ. ຫວານ. ດຽວນີ້ອາດຈະມັນໆ ທີ່ມັນໆ. ລູກຄ້າຕ້ອງການດິນບລັອກກໍບໍ່ມີດິນບລັອກໃຫ້ພີ່ນ້ອງ ບໍ່ມີຄົນຕີ. ຜູ້ໃດຢາກມາຕີດິນບລັອກ ລາວສາມາດອັນນັ້ນເດີ ທັກທາຍເຂົ້າມາໄດ້ເດີ ກ້ອນໜຶ່ງ 500. ຕົວມັນ ກິນຕຳສົ້ມໄດ້ ມັນໆ ສົ້ມໆ. ນ້ຳເຮົາກໍຕົ້ມກິນ ກິນນ້ຳຮ້ອນ ນ້ຳອຸ່ນ. ນັ່ງລໍຖ້າລູກຄ້າມາອຸດໜູນກັນ ກິນຫັ້ນກິນນີ້. ຢາກຫຼຸດຜ່ອນ ເພິ່ນວ່າ ຜູ້ທີ່ຈະຫຼຸດຜ່ອນຄວາມອ້ວນໄດ້ນັ້ນ ອັນໜຶ່ງທາດແປ້ງເນາະ ຫຼຸດຜ່ອນ ທາດຫວານ ແລ້ວກະຫຍັງເກາະ ມັນເນາະ. ກິນຜັກ ກິນໝາກໄມ້ ຊີ້ນໝູ ຊີ້ນໝູກໍບໍ່ມີມັນຫຼາຍເນາະ. ກິນເຂົ້າເຈົ້າ ເຂົ້າໜຽວກໍກິນ ກິນກໍບໍ່ກິນຫຼາຍຫັ້ນນະ ກິນບໍ່ອີ່ມແດ່ຫັ້ນນະ ອີ່ມແດ່ບໍ່ອີ່ມແດ່ກໍເຊົາຫັ້ນນະ ຫຼຸດຜ່ອນໄດ້ແຫຼະ ຜູ້ໃດຢາກຫຼຸດຜ່ອນ. ບາຍ.